ສະບາຍດີທຸກຄົນເນາະ, ສຳລັບລູກຄ້າເນາະ ທີ່ທ່ານກຳລັງສຶກສາທີ່ຈະຊື້ຜະລິດຕະພັນອອກາໂນຂອງພວກເຮົາເນາະ, ບໍ່ວ່າຈະເປັນເຫັດລິນຈື, ສະປໍເຫັດລິນຈື ແລະກະຖັງເຊົ່າ ໄປໃຫ້ຄົນໃນຄອບຄົວເນາະ ບໍລິໂພກ ຫຼືວ່າເອົາໄປກິນເອງກໍຕາມເນາະ. ສິ່ງແລກທີ່ນາຢາກຈະໃຫ້ທຸກຄົນ ເປັນຫຍັງນາເຖິງຖາມເນາະ, ໃນເພຈມີຄົນຄອມເມັນມາ ແລ້ວກະເປັນຫຍັງນາເຖິງຕ້ອງຖາມວ່າ ມີຄົນຖາມວ່າລາຄາເທົ່າໃດ ຫຼືວ່າອັນຊຸດໜຶ່ງເທົ່າໃດ ກິນລະຫາຍເລີຍບໍ່ເນາະ ປະມານນີ້ກ່ອນ. ອັນດັບແລກເນາະ ນາຕ້ອງບອກວ່ານາເຂົ້າໃຈກ່ອນເນາະວ່າທຸກຄົນເນີ້ຍຢາກຊິມາຊື້ຜະລິດຕະພັນກິນ ເຮົາກໍຢາກຫາຍເນາະ, ເພາະວ່ານາເອງເນີ້ຍ ແມ່ນາເນີ້ຍກໍມີບັນຫາເລື່ອງສຸຂະພາບມາກ່ອນ ແລ້ວກະລູກຄ້າທີ່ນາພົບເຈີເນີ້ຍກໍມີບັນຫາເລື່ອງສຸຂະພາບມາກ່ອນ. ກ່ອນອື່ນໝົດເນາະ ທີ່ທ່ານຈະຕັດສິນໃຈຊື້ຜະລິດຕະພັນຂອງພວກເຮົາ ນາຕ້ອງບອກກ່ອນນະວ່າເຮົາຕ້ອງໂອ້ລົມກັນກ່ອນ ເປັນການດີທີ່ສຸດ. ໜຶ່ງ ເປັນການດີຕໍ່ໂຕທ່ານເອງ ແລ້ວກໍເປັນການດີກັບພວກເຮົານຳ, ເພາະວ່ານາເນີ້ຍກໍຈຳໜ່າຍສິນຄ້າມາ 6 ປີເນາະ, ນາກໍເຂົ້າໃຈຫົວອົກເນາະວ່າເງິນເນີ້ຍ ສະໄໝນີ້ກໍເປັນຍຸກທີ່ຫາເງິນຍາກ, ເສດຖະກິດຝືດເຄືອງເນາະ, ແຕ່ວ່າທຸກຄົນກໍຢາກກິນ, ຢາກປົວ, ຢາກດີເນາະ, ຢາກໃຫ້ສຸຂະພາບດີ. ນັ້ນຈຶ່ງເປັນເຫດຜົນທີ່ນາເຮັດຄລິບນີ້ຂຶ້ນມາ ເພື່ອຈະແນະນຳໃຫ້ທຸກທ່ານໄດ້ຮູ້ຈັກເລື່ອງສິນຄ້າເນາະຫຼາຍຂຶ້ນ ແລ້ວກະປຶກສານຳກັນຫຼາຍຂຶ້ນເນາະ. ກໍຄືຜະລິດຕະພັນຂອງພວກເຮົາເນາະ ທີ່ວ່າມີຫຼາຍຄົນຖາມມາວ່າ ບາງຄົນທີ່ຄລິບທີ່ນາປ່ອຍອອກໄປເນາະ ກໍຄືລູກຄ້າທີ່ເປັນເລືອດຈາງມາ 25 ປີ ແລ້ວກໍເປັນເບົາຫວານຈົນສັກອິນຊູລິນເນາະ ແລະດີຂຶ້ນ ປຽບສະເໝືອນວ່າເກີດໃໝ່ເນາະ. ນາກໍໄດ້ແບ່ງປັນ ເພາະວ່າເຈົ້າຂອງຄລິບເພິ່ນເອງເຕັມໃຈທີ່ຈະແບ່ງປັນໃຫ້ທຸກຄົນ ເພື່ອເປັນບຸນເປັນກຸສົນ. ເພິ່ນຢາກບອກໃຫ້ທຸກຄົນທີ່ວ່າປະສົບບັນຫາດຽວກັບເພິ່ນແລະດີຂຶ້ນເນາະ, ເພາະວ່າເພິ່ນກໍເປັນຄົນໜຶ່ງທີ່ ຖ້າໃຜທີ່ມີຄອບຄົວທີ່ວ່າມີບັນຫາເລື່ອງສຸຂະພາບ ເຮົາກໍຈະເຂົ້າໃຈເນາະວ່າຄົນໜຶ່ງປ່ວຍກໍປ່ວຍເບິດບ້ານແລ້ວເນາະ, ເພາະວ່າເຮົາກໍບໍ່ສະບາຍໃຈ. ເພາະນັ້ນເນີ້ຍ ຫຼັກໆທີ່ເຮົາເນີ້ຍໃຫ້ຜູ້ບໍລິໂພກ ຄົນທີ່ມີບັນຫາເລື່ອງສຸຂະພາບກິນເນີ້ຍ ກໍຄືສາມໂຕນີ້ເນາະ. ອັນທີໜຶ່ງຄືຫຍັງ? ສະປໍເຫັດລິນຈືເນາະ, ໂຕນີ້ເນີ້ຍອອກລິດເນາະ ເປັນແບບຢາສະໝຸນໄພເລີຍ. ສະປໍເຫັດລິນຈືເປັນໂຕທັອບຂອງບໍລິສັດເຮົາເນາະ. ອັນທີສອງຄືຕົ້ນກ້ານໃບ, ໂຕນີ້ເປັນໂຕຄວບຄຸມເນາະ, ຄວບຄຸມແລ້ວກໍລົດ ເຂົາເອີ້ນວ່າພາວະຕ່າງໆ ພະຍາດຕ່າງໆໃນຮ່າງກາຍ ຈະເປັນໂຕນີ້. ສ່ວນໂຕນີ້ຈະເປັນໂຕບຳລຸງ. ໃນເມື່ອເຮົາລົດໄປແລ້ວ ຕໍ່ສູ້ກັບພະຍາດໄປແລ້ວ ເຮົາຕ້ອງເສີມພູມຕ້ານທານໃຫ້ກັບຮ່າງກາຍນຳ. ແລ້ວກະຖັງເຊົ່າເນາະ, ນາຈະບໍ່ອະທິບາຍສັບພະຄຸນຫຍັງ, ນາເຊື່ອວ່າຄົນທີ່ເບິ່ງຄລິບນາຢູ່ເນີ້ຍ ຮູ້ຢູ່ແລ້ວວ່າຖັງເຊົ່າດີແນວໃດ. ແຕ່ກ່ອນທີ່ທ່ານຈະຊື້ ເປັນຫຍັງນາເຖິງບອກວ່າຢາກໃຫ້ທຸກຄົນແບບໂທມາສອບຖາມກ່ອນເນາະ. ຖ້າທ່ານບໍ່ຮູ້ຄຸນນະພາບຂອງສິນຄ້າ ທ່ານກໍຈະຄິດວ່າມັນແພງ. ແຕ່ຖ້າທ່ານຮູ້ຄຸນນະພາບຂອງສິນຄ້າວ່າ ບໍລິສັດເນີ້ຍມາຈາກໃສ, ມາດຕະຖານທີ່ບໍລິສັດໄດ້ຮັບມີຫຍັງແດ່, ສິນຄ້າເຮົາມີ ອຢ ບໍ່, ແລະຄົນທີ່ຈະກິນເນີ້ຍ ມີບັນຫາດ້ານສຸຂະພາບຫຍັງແດ່ເນາະ. ບາງຄົນອາດຈະເປັນແຄ່ກະເພາະ ກໍບໍ່ຈຳເປັນຕ້ອງກິນທັງໝົດສາມຢ່າງເນາະ. ບາງຄົນອາດຈະເປັນເລືອດຈາງ, ຖ້າເປັນເລືອດຈາງ ເປັນທາລາຊີເມຍເນີ້ຍ ຕ້ອງກິນໂຕໃດແດ່, ກໍຕ້ອງກິນຄົບຊຸດເນາະ. ຫຼັງຈາກກິນຄົບຊຸດດີຂຶ້ນແລ້ວ ເຮົາກໍສາມາດຢຸດໄດ້ ຫຼືວ່າປ່ອຍໄດ້ ກິນແນວໜ້ອຍດຽວກໍໄດ້ເນາະ. ອັນນີ້ຄືຢາກໃຫ້ປຶກສາກ່ອນເນາະ. ບາງຄົນກໍບໍ່ຈຳເປັນຕ້ອງຊື້ສາມຂວດກໍໄດ້ເນາະ. ສາມຂວດທີ່ນາເວົ້າເຖິງນີ້ ໂຕນີ້ລາຄາທັງເບັດເສັດເນາະ ກໍຄື 6,300 ບາດ. ມີສະປໍ 90 ເມັດ, ມີເຫັດລິນຈືຕົ້ນກ້ານໃບ 90 ເມັດ, ແລ້ວກໍມີຖັງເຊົ່າ 72 ແຄບຊູນ. ອັນນີ້ໜຶ່ງຊຸດ ນາຈະກາຣັນຕີເລີຍວ່າໜຶ່ງຊຸດເນີ້ຍ ທ່ານຈະຮູ້ແລ້ວເນາະວ່າຮ່າງກາຍຂອງເຮົາດີຂຶ້ນແນວໃດ. ຖ້າວ່າກິນຊຸດໜຶ່ງແລ້ວດີ ຈັ່ງສືບເນື່ອງຕໍ່ກິນຕໍ່ເນາະ. ອັນນີ້ ແຕ່ຖ້າທ່ານຢາກຊື້ລາຄາຖືກ ລາຄາທີ່ຫຼຸດລົງ ກໍໃຫ້ປຶກສາກັນກ່ອນເນາະວ່າ ເອີຍ ເນີ້ຍ ຂ້ອຍຈະກິນຕະຫຼອດໄປ ຂ້ອຍກິນແລ້ວ ເຮັດຈັ່ງໃດຂ້ອຍຈັ່ງຊິຊື້ລາຄາຖືກໄດ້? ເຮັດຈັ່ງໃດຢາກຊື້ໃນລາຄາທີ່ມັນຫຼຸດເປີເຊັນໄດ້? ກໍທັກເຂົ້າມາ. ທີ່ສຳຄັນກ່ອນຈະຊື້ເນາະ ບໍ່ວ່າຈະເປັນເງິນແສນກີບ 200,000 ກີບ ຫຼືລ້ານກີບເນາະ ຫຼື 10 ລ້ານກີບ ເທົ່າໃດກໍຕາມເນີ້ຍ ນາຄິດວ່າທຸກຄົນມີຄວາມຮູ້ແລ້ວເນາະ ສາມາດ ເລື່ອງຈິງເນາະ ເລື່ອງຈິງເຮົາກໍສາມາດແບບ ເລື່ອງຈິງເປັນເລື່ອງທີ່ ຖ້າເຮົາສອບຖາມ ຖ້າເຮົາມາພົວພັນ ຖ້າເຮົາໄດ້ມາເບິ່ງ ໄດ້ມາທົດລອງ ທ່ານກໍຈະຮູ້ວ່າມັນເປັນເລື່ອງຈິງ ແລ້ວທ່ານກໍຈະຄຸ້ມຄ່າຕໍ່ເງິນທີ່ອອກຈາກກະເປົາທ່ານ ແລະສິ່ງທີ່ທ່ານໄດ້ກໍຄື ນາເຊື່ອວ່າທຸກຄົນບໍ່ໄດ້ເສຍດາຍເງິນດອກ ທຸກຄົນກໍບໍ່ໄດ້ຮູ້ສຶກວ່າມັນແພງຫຍັງດອກ. ສິ່ງທີ່ທຸກຄົນຢາກໄດ້ກໍຄື ກິນແລ້ວດີແທ້ບໍ່? ອັນນີ້ເປັນຄວາມຮູ້ສຶກຂອງນາເອງນະ ເພາະວ່າຕອນນັ້ນທີ່ເຫັນສະພາບແມ່ບໍ່ສະບາຍ ປ່ວຍຕະຫຼອດເນີ້ຍ ສິ່ງທີ່ນາຄິດໃນຫົວວ່າ ຖ້າຂາຍລົດແລ້ວໄປປົວແມ່ແລ້ວຫາຍເລີຍໄດ້ເນີ້ຍ ນາກໍຂາຍໄດ້. ທຸກຄົນກໍຄິດຄືກັນແມ່ນບໍ່? ແຕ່ຖ້າຖາມ ເອີຍ ຖ້າສູຂາຍໄປແລ້ວຊື້ມາກິນແລ້ວມັນບໍ່ດີເດ້ ເຮົາກໍບໍ່ມີຫຍັງຊິຂາຍອີກແລ້ວແມ່ນບໍ່ລະ? ເຮົາກໍຕ້ອງຄິດແບບນີ້. ນາກໍເຂົ້າໃຈເນາະວ່າ ນາເອງກໍບໍ່ແມ່ນວ່າຜູ້ຂາຍເພື່ອຈະແບບເອົາເງິນຂອງທ່ານຢ່າງດຽວ ບໍ່ແມ່ນເນາະ. ເພາະວ່າເຮົາກໍຢາກໃຫ້ທ່ານເນີ້ຍໄດ້ຄຸນນະພາບຊີວິດທີ່ດີຂຶ້ນ, ໄດ້ດີຂຶ້ນ, ຫາຍຈາກໂລກໄພໄຂ້ເຈັບ, ມັນກໍເປັນຄວາມສຸກຂອງພວກເຮົາເຊັ່ນດຽວກັນ. ເພາະນັ້ນຢາກໃຫ້ທຸກຄົນໄດ້ປຶກສາກັນກ່ອນເນາະ ກ່ອນທີ່ຈະຊື້ສິນຄ້າໄປ ແລ້ວກໍພວກເຮົາກໍຢາກຕາມອາການນຳ ຢາກໂອ້ລົມກັນນຳໃນລະຫວ່າງທີ່ທ່ານກິນສິນຄ້າຂອງພວກເຮົາໄປເນາະ. ມື້ນີ້ກໍຝາກໄວ້ເນາະ ສຳລັບລູກຄ້າທີ່ໜ້າຮັກທຸກທ່ານ ຕິດຕໍ່ພົວພັນກັບບຸກຄົນທີ່ທ່ານຈະຊື້ສິນຄ້ານຳ ສອບຖາມ ແລະ ເລົ່າເລື່ອງລາວໃຫ້ເຂົາເຈົ້າຟັງກ່ອນວ່າ ທ່ານມີບັນຫາເລື່ອງສຸຂະພາບດ້ານໃດ ຄວນກິນໂຕໃດ ແລະ ຕ້ອງກິນໄລຍະເວລາເທົ່າໃດເນາະ. ອັນນີ້ກໍຢາກຝາກໄວ້ເນາະ. ຂໍຂອບໃຈ.